ນັບຕັ້ງແຕ່ປະເທດຊາດໄດ້ຮັບການສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຕົ້ນມາ, ລັດຖະບານໄດ້ສຸມທຸກຄວາມພະຍາຍາມເພື່ອພັດທະນາເສດຖະກິດສັງຄົມ, ແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ. ເພື່ອບັນລຸຄາດໝາຍດັ່ງກ່າວ, ລັດຖະບານກໍຄື ສູນສະຖິຕິແຫ່ງຊາດ, ກະຊວງການເງິນ ກໍໄດ້ສຸມໃສ່ຜະລິດ ແລະ ສະໜອງຂໍ້ມູນທີ່ສຳຄັນ ເພື່ອເປັນບ່ອນອີງໃນການກຳນົດນະໂຍບາຍ ແລະ ວາງແຜນພັດທະນາປະເທດຊາດ. ໃນນັ້ນ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ແມ່ນໜຶ່ງໃນເຄື່ອງມືທີ່ສຳຄັນສຳລັບເກັບກຳຂໍ້ມູນສະຖິຕິເພື່ອການພັດທະນາປະເທດຊາດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນການສຳຫຼວດໃຫຍ່ໃນ ສປປ ລາວ ໂດຍມີຈຸດປະສົງເກັບກຳຂໍ້ມູນສຳຄັນຄື ຈຳນວນພົນລະເມືອງ, ການປ່ຽນແປງທາງດ້ານຂະໜາດ, ໂຄງປະກອບ, ການຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງໃນແຕ່ລະໄລຍະ, ລວມທັງຂໍ້ມູນກ່ຽວກັບຈຳນວນພົນລະເມືອງແບ່ງຕາມເພດ, ອາຍຸ, ຊົນເຜົ່າ, ສະຖານະພາບສົມລົດ, ຄວາມພິການ, ຄຸນລັກສະນະທີ່ຢູ່ອາໄສ, ການເຂົ້າເຖິງການບໍລິການ, ການເກີດ, ການຕາຍ, ການຍົກຍ້າຍແຮງງານ, ການສຶກສາ ແລະ ການຈ້າງງານ ແລະ ອື່ນໆ. ຂໍ້ມູນຈາກການສຳຫຼວດສະແດງໃຫ້ເຫັນສະພາບຊີວິດການເປັນຢູ່ຂອງພົນລະເມືອງ, ພ້ອມທັງຊີ້ໃຫ້ເຫັນສິ່ງທ້າທາຍ ແລະ ກາລະໂອກາດທີ່ພວກເຮົາກຳລັງປະເຊີນ. ຂໍ້ມູນເຫຼົ່ານີ້ຊ່ວຍໃຫ້ລັດຖະບານສາມາດກຳນົດແຜນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດໃຫ້ຖືກຕ້ອງ ແລະ ສອດຄ່ອງໃນແຕ່ລະໄລຍະ. ຕະຫຼອດໄລຍະ 40 ປີຜ່ານມາ, ຕັ້ງແຕ່ມີການສຳຫຼວດຄັ້ງທຳອິດໃນປີ 1985 ແລະ ສືບຕໍ່ຈັດຕັ້ງປະຕິບັດໃນທຸກໆ 10 ປີ, ຈົນມາຮອດປີ 2025 ນີ້ ແມ່ນການສຳຫຼວດຄັ້ງທີ 5 ເຊິ່ງເຫັນໄດ້ຢ່າງຈະແຈ້ງ ຜົນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ເປັນແຫຼ່ງຂໍ້ມູນທີ່ສຳຄັນ, ຊັດເຈນ, ຄົບຖ້ວນ ກ່ຽວກັບຄຸນລັກສະນະຂອງພົນລະເມືອງ ແລະ ສະພາບທີ່ຢູ່ອາໄສ, ຈຳນວນພົນລະເມືອງ, ໂຄງປະກອບແບ່ງຕາມເພດ, ໝວດອາຍຸ, ຊົນເຜົ່າ, ສາສະໜາ, ລະດັບການສຶກສາ, ການປະກອບອາຊີບ, ການຈະເລີນພັນ, ການເສຍຊີວິດ, ການເຂົ້າເຖິງການບໍລິການດ້ານສາທາລະນະສຸກ ແລະ ໂຄງລ່າງພື້ນຖານຢູ່ຂັ້ນບ້ານ, ເມືອງ ແລະ ແຂວງ. ຂໍ້ມູນດັ່ງກ່າວເປັນພື້ນຖານໃຫ້ແກ່ລັດຖະບານນຳໃຊ້ເຂົ້າໃນການສ້າງ ແລະ ຕິດຕາມປະເມີນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ເວົ້າລວມ, ເວົ້າສະເພາະໃນຂະແໜງການເງິນ ແມ່ນການວາງແຜນຈັດສັນງົບປະມານຢ່າງມີປະສິດທິພາບ ແລະ ປະສິດທິຜົນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດໄດ້ດຳເນີນມາແລ້ວສີ່ຄັ້ງຄື ຄັ້ງທີ 1 ໃນປີ 1985, ຄັ້ງທີ 5 ແມ່ນຈະຈັດຂຶ້ນໃນວັນທີ 3 ພະຈິກ ປີ 2025. ການສຳຫຼວດພົນລະເມືອງຄັ້ງນີ້ໄດ້ຮັບການຊີ້ນຳຢ່າງໃກ້ຊິດຈາກຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ເຊິ່ງປະກອບດ້ວຍ ສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ຫົວໜ້າຄະນະຊີ້ນຳລະດັບຊາດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ເປັນຮອງຫົວໜ້າຄະນະຊີ້ນຳລະດັບຊາດ, ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ເປັນຄະນະທັງເປັນຜູ້ປະຈຳການ ແລະ ຕາງໜ້າຈາກບັນດາກະຊວງ, ຂະແໜງການຕ່າງໆ ເປັນຄະນະ. ນອກຈາກນັ້ນ ຍັງໄດ້ສ້າງຕັ້ງຄະນະຊີ້ນຳການສຳຫຼວດພົນລະເມືອງຂັ້ນແຂວງ ແລະ ເມືອງ ເພື່ອຊີ້ນຳນຳພາການສຳຫຼວດໃນແຕ່ລະທ້ອງຖິ່ນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຈະເປັນການສຳຫຼວດແບບດິຈິຕອລຄັ້ງທຳອິດຂອງ ສປປ ລາວ ເລີ່ມແຕ່ວັນທີ 3 ພະຈິກ 2025 ເປັນຕົ້ນໄປ. ນັກເດີນສຳຫຼວດປະມານ 8,000 ຄົນ ທີ່ໄດ້ຜ່ານການຝຶກອົບຮົມ ຈະນຳໃຊ້ເຕັກໂນໂລຢີທີ່ກ້າວໜ້ານີ້ເຂົ້າໃນການເກັບກຳຂໍ້ມູນ ນຳປະຊາຊົນຫຼາຍກວ່າ 1.5 ລ້ານຄົວເຮືອນໃນຂອບເຂດທົ່ວປະເທດ ໃນໄລຍະເວລາ 6 ເຖິງ 8 ອາທິດ. ການຫັນປ່ຽນຈາກການນຳໃຊ້ເຈ້ຍໃນແຕ່ກ່ອນ ມາເປັນການນຳໃຊ້ລະບົບດິຈິຕອລເຂົ້າໃນການສຳຫຼວດໃນປັດຈຸບັນ ຖືເປັນບາດກ້າວໃໝ່ທີ່ສຳຄັນຂອງສູນສະຖິຕິແຫ່ງຊາດ, ກະຊວງການເງິນ ໃນການຫັນເປັນລະບົບທັນສະໄໝຂອງສູນສະຖິຕິແຫ່ງຊາດ, ສາມາດຮັບປະກັນການສະໜອງຂໍ້ມູນທີ່ຖືກຕ້ອງ, ຊັດເຈນ, ໜ້າເຊື່ອຖື, ເຂົ້າເຖິງໄດ້ ແລະ ທັນກັບເວລາ. ເພື່ອຮັບປະກັນໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້ໄດ້ດຳເນີນໄປດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ດ້ວຍຂໍ້ມູນທີ່ມີຄຸນນະພາບ, ສູນສະຖິຕິແຫ່ງຊາດໄດ້ເອົາໃຈໃສ່ປະຕິບັດບາງວຽກງານຕົ້ນຕໍດັ່ງນີ້. ໜຶ່ງ, ແມ່ນການຫັນເປັນທັນສະໄໝໃນການເກັບກຳຂໍ້ມູນ, ສອງ ແມ່ນສຸມໃສ່ການສ້າງຄວາມອາດສາມາດໂດຍຜ່ານຂະບວນການຝຶກອົບຮົມໃຫ້ແກ່ຄູຝຶກ, ນັກເດີນສຳຫຼວດ ແລະ ນັກກວດກາ. ສາມ ແມ່ນສ້າງລະບົບ ແລະ ເຄື່ອງມືຮັບໃຊ້ການຕິດຕາມ, ການເກັບກຳ, ການນຳສົ່ງຂໍ້ມູນພິເສດ. ພາຍຫຼັງການເກັບກຳຂໍ້ມູນສຳເລັດແລ້ວໃນເດືອນ 12 ປີ 2025 ນີ້, ພວກເຮົາຈະໄດ້ມີການສືບຕໍ່ການສຳຫຼວດປະເມີນຄຸນນະພາບໃນຕົ້ນປີ 2026. ສີ່ ແມ່ນການສ້າງຂະບວນການໂຄສະນາປຸກລະດົມຊວນເຊື່ອທຸກພາກສ່ວນເຂົ້າຮ່ວມໃນການສຳຫຼວດ ໂດຍນຳໃຊ້ສື່ຕ່າງໆ ເປັນຕົ້ນແມ່ນສິ່ງພິມ, ວິທະຍຸ, ໂທລະພາບ ແລະ ສື່ສັງຄົມອອນລາຍ. ພາຍຫຼັງໄດ້ຂໍ້ມູນສຳເລັດແລ້ວ, ພວກເຮົາກໍຈະໄດ້ດຳເນີນການວິເຄາະ, ວິໄຈ, ການສ້າງບົດລາຍງານ ແລະ ກ້າວໄປສູ່ການເຜີຍແຜ່ໃຫ້ສັງຄົມຢ່າງກວ້າງຂວາງ. ຈຳນວນພົນລະເມືອງຂອງ ສປປ ລາວ ໄດ້ເພີ່ມຂຶ້ນຢ່າງໄວວາໃນໄລຍະ 40 ປີທີ່ຜ່ານມາ, ຈາກ 3.5 ລ້ານຄົນໃນປີ 1985 ມາເປັນເກືອບ 7.8 ລ້ານຄົນໃນປັດຈຸບັນ. ອີງຕາມການຄາດຄະເນ, ພົນລະເມືອງລາວຈະມີເຖິງ 9.7 ລ້ານຄົນໃນປີ 2050. ປັດຈຸບັນພົນລະເມືອງລາວ 60 ສ່ວນຮ້ອຍ ມີອາຍຸຕ່ຳກວ່າ 25 ປີ, ຊຶ່ງກາຍເປັນກຳລັງແຮງອັນສຳຄັນໃນການພັດທະນາປະເທດ. ນີ້ຖືເປັນໂອກາດໄດ້ຮັບຜົນປະໂຫຍດດ້ານປະຊາກອນທີ່ສຳຄັນຂອງ ສປປ ລາວ ເພື່ອຫັນກາລະໂອກາດນີ້ໃຫ້ປາກົດຜົນເປັນຈິງ. ການວາງແຜນພັດທະນາທີ່ອີງໃສ່ຂໍ້ມູນທີ່ມີຄຸນນະພາບ ຈະເປັນຫຼັກຖານ ແລະ ມີຄວາມສຳຄັນໃນການກຳນົດທິດທາງການພັດທະນາປະເທດໃນອະນາຄົດ. ບົນພື້ນຖານດັ່ງກ່າວ, ການສຳຫຼວດພົນລະເມືອງແບບດິຈິຕອລ ມີບົດບາດສຳຄັນໃນການສະໜອງຂໍ້ມູນຄຸນນະພາບສູງ ເພື່ອເປັນບ່ອນອີງສຳລັບຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 10 ປີຂ້າງໜ້າ. ການຕິດຕາມຄວາມຄືບໜ້າໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຊຶ່ງມີ 107 ຕົວຊີ້ວັດທີ່ຕ້ອງການຂໍ້ມູນດ້ານພົນລະເມືອງມາເປັນບ່ອນອີງ ເພື່ອປັບປຸງຍຸດທະສາດການພັດທະນາສຳລັບຊາວໜຸ່ມ, ແມ່ຍິງ ແລະ ຄົນພິການ ເພື່ອຮັບປະກັນວ່າບໍ່ປ່ອຍໃຜປະໄວ້ທາງຫຼັງ. We are committed to making this year's census in Laos a success. Together with our partners, we will provide the support needed in population and development to build a future where everyone has the chance to succeed. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ບໍ່ເປັນພຽງເປັນການຈົດນັບຕົວເລກພຽງເທົ່ານັ້ນ, ແຕ່ມັນກ່ຽວກັບປະຊາຊົນທຸກໆຄົນ. ທຸກໆຄຳຕອບຂອງທ່ານຈະຊ່ວຍສ້າງອະນາຄົດທີ່ດີກວ່າສຳລັບເດັກນ້ອຍ, ແມ່ຍິງ, ຊາວໜຸ່ມ ແລະ ເຍົາວະຊົນ, ຜູ້ສູງອາຍຸ, ຄົນພິການ, ທຸກຊົນເຜົ່າໃນລາວ ແລະ ພົນລະເມືອງທຸກຄົນ. ເຖິງເວລາແລ້ວ ມາຮ່ວມເປັນສ່ວນໜຶ່ງໃນການສ້າງອະນາຄົດທີ່ສົດໃສຂອງ ສປປ ລາວ. ສະໜັບສະໜູນຕໍ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ສະໜອງຂໍ້ມູນໃຫ້ນັກເດີນສຳຫຼວດຢ່າງຖືກຕ້ອງ, ຄົບຖ້ວນ ແລະ ຊັດເຈນ. ມາຮ່ວມກັນຈົດນັບທຸກຄົນ ແລະ ທຸກຄົນສົມຄວນໄດ້ຮັບການຈົດນັບ.